ໃນກາງເດືອນພຶດສະພາປີ 2026 ຜ່ານມານີ້, ກອງບັນຊາການ ປກສ ເມືອງແກ່ນທ້າວ ແຂວງໄຊຍະບູລີ ໄດ້ຮັບແຫຼ່ງຂ່າວຈາກພົນລະເມືອງດີວ່າ ມີກຸ່ມຄົນບໍ່ດີຂົນສົ່ງຢາເສບຕິດປະເພດຢາບ້າ ໂດຍເສັ້ນທາງເລກ 3859. ເມື່ອໄດ້ຮັບການລາຍງານແລ້ວ, ຈຶ່ງໄດ້ແຕ່ງຕັ້ງຈັດກຳລັງວິຊາສະເພາະລົງຕິດຕາມກວດກາເສັ້ນທາງດັ່ງກ່າວ. ຮອດເວລາ 18 ໂມງ 00 ນາທີຂອງວັນດຽວກັນ, ຈຶ່ງໄດ້ພົບເຫັນລົດທີ່ຕ້ອງສົງໄສຈຳນວນສອງຄັນຄື ລົດກະບະລີໂວສີ່ປະຕູສີຂາວ ໝາຍເລກທະບຽນ ມຫ 8886 ນະຄອນຫຼວງວຽງຈັນ, ຂັບຂີ່ຈາກບ້ານບຸງຄາ ແລ່ນຕາມເສັ້ນທາງຜ່ານບ້ານຫ້ວຍອີຫຸ່ມ ຂຶ້ນຮອດຈຸດນັດພົບແລ້ວ ຈອດຢູ່ແຄມນ້ຳເຫືອງເໜືອ ບ້ານຫ້ວຍອີຫຸ່ມ ປະມານ 4 ກິໂລແມັດ. ສ່ວນລົດລີໂວສີ່ປະຕູສີປອນເງິນ ແມ່ນຂັບຂີ່ອອກຈາກບ້ານຫາດແດງ ຂີ່ລົງໄປທາງບ້ານຫ້ວຍອີຫຸ່ມ ເພື່ອຈຸດນັດພົບແລ້ວ ລົດທັງສອງຄັນຈຶ່ງຈອດຮຽງກັນປະມານ 10 ນາທີ. ຈາກນັ້ນລົດທັງສອງຄັນກໍໄດ້ຂັບຂີ່ກັບຄືນທາງໃຜທາງມັນ. ຮອດເວລາ 20 ໂມງ 00 ນາທີ, ເຈົ້າໜ້າທີ່ວິຊາສະເພາະໄດ້ປະສານງານກັບ ປກສ ກຸ່ມບ້ານເວີນຄຳ, ໝວດກອງຮ້ອຍຊາຍແດນ 158 ປະຈຳຢູ່ບ້ານເວີນຄຳ ແລະ ດ່ານປະເພນີເວີນຄຳ ຕິດຕາມ, ກວດກາ ແລະ ກັກລົດກະບະລີໂວສີ່ປະຕູສີຂາວ ໝາຍເລກທະບຽນ ມຫ 8886 ນະຄອນຫຼວງວຽງຈັນ. ຜ່ານການກວດກາເຫັນວ່າ ຜູ້ຂັບຂີ່ຊື່ທ້າວ ສຸລິຍາ ໄຊຍະວົງ ອາຍຸ 37 ປີ, ອາຊີບປະຊາຊົນ, ບ້ານແຈ້ງ, ເມືອງທຸລະຄົມ, ແຂວງວຽງຈັນ ແລະ ນາງ ຈິນດາວອນ ຮ່ວມບຸນ ອາຍຸ 41 ປີ, ປະຊາຊົນ, ບ້ານເມືອງໝໍ, ເມືອງແກ່ນທ້າວ, ແຂວງໄຊຍະບູລີ. ສ່ວນລົດກະບະລີໂວສີ່ປະຕູສີປອນເງິນ ໝາຍເລກທະບຽນ ກກ 8931 ໄຊຍະບູລີ ໄດ້ຂັບຂີ່ມຸ່ງໜ້າກັບຄືນມາທາງບ້ານຫາດແດງ, ເມືອງແກ່ນທ້າວ, ແຂວງໄຊຍະບູລີ. ຮອດເວລາ 20 ໂມງ 30 ນາທີ, ເຈົ້າໜ້າທີ່ວິຊາສະເພາະໄດ້ຂໍອະນຸຍາດກວດກາ ແລະ ກັກຕົວຜູ້ຂັບຂີ່ຊື່ທ້າວ ສາຍທອງ ບົວລາ ອາຍຸ 55 ປີ, ປະຊາຊົນ, ບ້ານຄອນຕາປູ, ເມືອງແກ່ນທ້າວ, ແຂວງໄຊຍະບູລີ. ຈາກນັ້ນຈຶ່ງໄດ້ນຳຕົວລົງໄປຈຸດທີ່ຜູ້ກ່ຽວຈອດລົດໄວ້ແຄມທາງ ເພື່ອກວດກາຄືນຈຸດບໍລິເວນດັ່ງກ່າວ. ພົບເຫັນຮ່ອງຮອຍຄົນລັກດຶງວັດຖຸສິ່ງຂອງລົງໄປແຄມນ້ຳເຫືອງ, ຈຶ່ງໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງລົງກວດກາ. ພົບເຫັນວັດຖຸທີ່ຫຸ້ມຫໍ່ດ້ວຍຖົງຢາງສີດຳຈຳນວນຫົກຖົງໃຫຍ່, ຈຶ່ງທຳການກວດກາ, ພົບວ່າຢູ່ໃນຖົງສີດຳນັ້ນ ບັນຈຸຢາເສບຕິດປະເພດຢາບ້າໄວ້ໃນກະສອບຈຳນວນ 12 ກະສອບ, ເທົ່າກັບ 240 ແພັກ ຫຼື ເທົ່າກັບ 2,400,000 ເມັດ. ຈາກນັ້ນຈຶ່ງໄດ້ນຳວັດຖຸເຄື່ອງຂອງກາງດັ່ງກ່າວ ພ້ອມທັງພວກທີ່ກ່ຽວຂ້ອງ ມາດຳເນີນການສືບສວນສອບສວນຕາມຂັ້ນຕອນຂອງກົດໝາຍ. ຕົກມາຮອດເວລາ 22 ໂມງ 00 ນາທີຂອງວັນດຽວກັນ, ພົບເຫັນລົດກະບະລີໂວແຄັບສີຂາວ ໝາຍເລກທະບຽນ ກຂ 3244 ໄຊຍະບູລີ ຂັບຂີ່ມາແຕ່ເສັ້ນທາງບ້ານຫາດແດງ ມຸ່ງໜ້າໄປບ້ານຫ້ວຍອີຫຸ່ມ ເມືອງແກ່ນທ້າວ, ເຊິ່ງສົງໄສວ່າລົດຄັນດັ່ງກ່າວແມ່ນເປົ້າໝາຍພົວພັນການຂົນສົ່ງຢາເສບຕິດໃນຄັ້ງນີ້, ຈຶ່ງໄດ້ຂໍອະນຸຍາດກວດກາ. ຮູ້ວ່າຜູ້ຂັບຂີ່ຊື່ທ້າວ ບຸນທັນ ຍອດຮັກ ອາຍຸ 46 ປີ, ອາຊີບປະຊາຊົນ ແລະ ຜູ້ນັ່ງມານຳຊື່ທ້າວ ທອງສຸກ ພອນສຸກ ອາຍຸ 35 ປີ, ອາຊີບປະຊາຊົນ, ທັງສອງເປັນປະຊາຊົນບ້ານຄອນຕາປູ ເມືອງແກ່ນທ້າວ, ຈຶ່ງໄດ້ນຳຕົວພວກກ່ຽວໄວ້ເພື່ອດຳເນີນການສືບສວນສອບສວນຕາມຂັ້ນຕອນຂອງກົດໝາຍ. ຜ່ານການສືບສວນສອບສວນເບື້ອງຕົ້ນ, ພວກກ່ຽວໄດ້ຮັບສາລະພາບວ່າ ພ້ອມກັນຮ່ວມຂະບວນການຄ້າຂາຍຢາເສບຕິດ. ປັດຈຸບັນເຈົ້າໜ້າທີ່ກອງບັນຊາການ ປກສ ເມືອງແກ່ນທ້າວ ຈຶ່ງໄດ້ມອບຄະດີດັ່ງກ່າວໃຫ້ຫ້ອງຕຳຫຼວດກອງບັນຊາການ ປກສ ແຂວງໄຊຍະບູລີ ໄປດຳເນີນຕາມຂັ້ນຕອນຂອງກົດໝາຍ.